ເຮົາມາເບິ່ງຂໍ້ທີ 31 ຂອງບົດເສັງຈົບຊັ້ນ ມ.7 ເນາະ ວິຊາວິທະຍາສາດທຳມະຊາດ ໃນສົກຮຽນ 2023-24 ເຊິ່ງຂໍ້ນີ້ຈະເປັນພາກການສ້າງກອຍເນາະ. ເປັນແນວໃດ ຄັນຖາມ ເຮົາໄປເບິ່ງນຳກັນເລີຍ. ຄັນຖາມທີ່ເພິ່ນໃຫ້ມາແມ່ນ ວັດຖຸໜຶ່ງສ້າງກອຍກົງກຽວດ້ວຍໄລຍະປ່ຽນເນາະ 8 ຊັງຕີ ແລະ ມີຄວາມຖີ່ 5 ເຮີດ ໃນເວລາທຳອິດ t ເທົ່າ 0 ຫັ້ນນະ ວັດຖຸຜ່ານທີ່ຕັ້ງດຸ່ງດຽງເນາະ ສົມຜົນໄລຍະເຄື່ອນຍ້າຍຂອງວັດຖຸດັ່ງກ່າວແມ່ນຂໍ້ໃດ? ແລ້ວບາດນີ້ມີສີ່ຂໍ້ມາໃຫ້ເຮົາເລືອກຫັ້ນແຫຼະເນາະ. ເຮົາມາເລືອກ ດຽວນີ້ເຮົາຈະມາແກ້ຢູ່ສອງຕົວ ຫຼືວ່າແກ້ຢູ່ສອງຄ່າ ກໍຄືບ່ອນ 5 ປີເນາະ ກັບ 4 ປີ ເພາະວ່າເບື້ອງນີ້ກໍມີ 5 ປີ 4 ປີຄືກັນ. ເຮົາມາແກ້ວ່າມັນຖືກຕົວໃດ 5 ປີ 4 ປີນີ້. ແລ້ວກໍນອກຈາກນີ້ແມ່ນຈະເປັນມຸງເນາະ ມຸງປີສ່ວນ 2 ຫຼືຈະເປັນມຸງ ອັນນີ້ບໍ່ມີມຸງແລ້ວ ກໍຄືມັນເທົ່າ 0 ເນາະ ວ່າມັນຈະຖືກຕົວໃດ. ຖ້າເຮົາແກ້ໄດ້ສອງຕົວນີ້ເນາະ ແກ້ໄດ້ສອງຕົວນີ້ ຕົວມຸງກັບຕົວ ອັນນ່າ ຄ່າປີເນາະ ຄ່າປີກັບຄ່າ 4 ປີນີ້ ຫຼືວ່າ 5 ປີຕົວນີ້ ຖ້າອອກຕົວໃດຕົວໜຶ່ງກໍຄືເຮົາຮູ້ຄຳຕອບເລີຍເນາະ. ເພາະວ່າເລກ 8 ນີ້ນະ ມັນເປັນຄ່າຂອງໄລຍະປ່ຽນທີ່ເປັນເລກ 8 ຢູ່ ແຕ່ວ່າທຸກຕົວມັນມີ 8 ຢູ່ເນາະ. ສະນັ້ນເຮົາບໍ່ແກ້ເລີຍ. ສະນັ້ນກ່ອນອື່ນເຮົາກໍຈະໄປວາງ ອັນນ່າ ຮູບຮ່າງຂອງສົມຜົນກ່ອນເນາະ ຫຼືວ່າອາຈານຈະຂຽນເສັ້ນທີ່ຮູ້ ແລ້ວຄ່ອຍວາງຮູບຮ່າງກ່ອນ. ເຮົາມີສິ່ງທີ່ຮູ້ເນາະ ເພິ່ນໃຫ້ມາແມ່ນໄລຍະປ່ຽນກໍຈະເປັນຕົວ A ໃຫຍ່ເນາະ 8 ຊັງຕີ. ຊັງຕີເຮົາບໍ່ປ່ຽນກໍໄດ້ເນາະ ເພາະວ່າໃນຄຳຕອບແຕ່ລະຂໍ້ມັນເປັນຊັງຕີຄືກັນ ສະນັ້ນເຮົາບໍ່ຕ້ອງປ່ຽນ ເຮົາໄລ່ຊັງຕີເລີຍເນາະ. ຄວາມຖີ່ 5 ເຮີດ ຄືຕົວ F ເທົ່າ 5 ເຮີດເນາະ ແລະ ເວລາຮອບວຽນ ເວລາທຳອິດ t 0 ນີ້ເທົ່າ 0 ຕອນທີ່ t 0 ເທົ່າ 0 ແມ່ນຕອນນີ້ແມ່ນວັດຖຸຢູ່ທີ່ຕັ້ງດຸ່ງດຽງ ກໍຄື x 0 ເທົ່າ 0 ຄືກັນເນາະ ແລະ ໃຫ້ເຮົາຊອກຫາໄລຍະເຄື່ອນຍ້າຍ ກໍຄືຊອກຫາ x ໄລຍະເຄື່ອນຍ້າຍຕົວນີ້ທີ່ບໍ່ມີເລກ 0 ແລ້ວເດ້ເນາະ ເທົ່າເທົ່າໃດ? ບາດນີ້ເຮົາໄປບົດແກ້ເນາະ ບົດແກ້ເຮົາກໍຈະໄດ້ ອາຈານຈະຊອກຈາກຕົວ t 0 ນີ້ກ່ອນເນາະ ເມື່ອ t 0 ເທົ່າ 0 ແລ້ວ x 0 ກໍຈະເທົ່າ 0 ອາຈານຈະຊອກຕົວນີ້ກ່ອນ ແຕ່ວ່າເຮົາຈະຂຽນຮູບຮ່າງຂອງສົມຜົນການສ້າງກອຍຂອງໄລຍະເຄື່ອນຍ້າຍມາກ່ອນເນາະ. ເຮົາມີ x ເທົ່າ A ຊິນເນາະ ໂອເມກາ ແລ້ວກໍ t ບວກມຸງຟີ ມຸງເຟສເນາະ ຫຼືວ່າມຸງເຕຕາຕົວນີ້ກໍໄດ້ ແລະ ເຮົາໝາຍເປັນສົມຜົນໜຶ່ງ ແລະ ຢູ່ນີ້ຈະເປັນອີກຫົວຂໍ້ໜຶ່ງ ເມື່ອ t ເທົ່າ 0 ເນາະ ເມື່ອ t 0 ນີ້ເທົ່າ 0 ເນາະ ຈະໄດ້ x ກໍເປັນ x 0 ແລ້ວກໍ A ຊິນ ໂອເມກາ t 0 ບວກເຕຕາແບບນີ້ເນາະ. ແລ້ວຢ່າລືມໃສ່ ອັນນ່າ ວົງເລັບໃສ່ ເພາະວ່າຊິນຄູນທັງສອງເນາະ ໃສ່ວົງເລັບແບບນີ້. ແຕ່ວ່າເມື່ອ t 0 ເທົ່າ 0 ແລ້ວ ເຮົາມາເບິ່ງຢູ່ນີ້ເນາະ t 0 ຄູນກັບໂອເມການີ້ ມັນ t 0 ເປັນ 0 ແລ້ວ ມາຄູນກັບໂອເມກາກໍຈະເປັນ 0 ໝົດເນາະ. ບົດ x ນີ້ x 0 ກໍຈະເປັນເລກ 0 ອັນນີ້ເປັນ 0 ຍັງເຫຼືອ A ຊິນກັບເຕຕາເນາະ A ຊິນກັບເຕຕາ. ສະນັ້ນ ເຮົາກໍຈະຖອນມາໄດ້ກໍຄື 0 ເທົ່າ A ຊິນຂອງມຸງເຕຕາ ຢ່າງນີ້ເນາະ. ແລ້ວ A ກໍເປັນເລກ 8 ແລ້ວ ກໍຈະໄດ້ເປັນ 0 ເທົ່າ 8 ຊິນເຕຕາ. ບາດນີ້ ຖ້າເຮົາຢາກໄດ້ມຸມຫັ້ນແຫຼະເນາະ ເຮົາຕ້ອງຖອນມຸມຕອນນີ້ ຕອນທີ່ມັນຜ່ານສູນນີ້ ຖອນຊີນຂອງເຕຕ້ານີ້ເທົ່າສູນຫານແປດເນາະ ສູນຫານແປດກໍອອກສູນ. ສະນັ້ນສະແດງວ່າ ເລື່ອນເນາະ ສະແດງວ່າຊີນນີ້ນະ ຊີນເຕຕ້າທີ່ມັນເທົ່າສູນນີ້ ຊີນທີ່ມີມຸມເທົ່າສູນກໍຄືຊີນຂອງມຸມ 0 ອົງສາເນາະ. ຊີນທີ່ຈະເທົ່າສູນໄດ້ກໍຄືຕ້ອງເປັນຊີນຂອງ 0 ອົງສາ ມັນຈຶ່ງເທົ່າສູນ. ຖ້າເປັນຊີນຂອງມຸມ 90 ມັນຈະອອກໜຶ່ງແລ້ວເນາະ ມີແຕ່ສອງມຸມນີ້. ຖ້າຊີນ 180 ຈະອອກສູນຄືກັນຫວາເນາະ. ເອົາ ແຕ່ວ່າມັນບໍ່ກ່ຽວລະ ສ່ວນຫຼາຍຈະເປັນ 90 ກັບສູນເນາະ. ບາດນີ້ຊີນທີ່ຈະອອກສູນໄດ້ກໍຄືຊີນ 0 ອົງສາ. ສະນັ້ນເຮົາກໍເລີຍຖອນເລີຍວ່າຊີນໃນຕົວນີ້ ສະແດງວ່າເຕຕ້າໃນຕົວນີ້ມັນຕ້ອງເປັນເຕຕ້າເທົ່າສູນເນາະ. ໂອເຄເນາະ ບາດນີ້ເມື່ອເຮົາຮູ້ວ່າເຕຕ້າເທົ່າສູນແລ້ວເນາະ ເຕຕ້ານີ້ມັນເທົ່າສູນແລ້ວ ກໍຄືສົມຜົນຕົວນີ້ ເຕຕ້າເທົ່າສູນ ມູນອັນນີ້ເປັນສູນແລ້ວເນາະ. ສະນັ້ນໂອກາດເຮົາຈະໄປເຫັນຄຳຕອບໄດ້ງ່າຍຂຶ້ນແລ້ວ ຄືເບິ່ງຢູ່ນີ້ເນາະ ຂໍ້ ກ ກັບຂໍ້ ຄ ນີ້ບໍ່ມີມຸມ ກໍຄືມັນມຸມເທົ່າສູນເນາະ. ສ່ວນຂໍ້ ຂ ກັບຂໍ້ ງ ມີມຸມປີສ່ວນສອງທາງນີ້ເນາະ ສະແດງວ່າສອງຂໍ້ນີ້ນີ້ບໍ່ຖືກແລ້ວ. ພໍເຮົາແກ້ຕົວເຕຕ້ານີ້ອອກເນາະ ເຮົາໄດ້ຄຳຕອບ ເຫຼືອສອງຂໍ້ ຄ ກັບ ກ ຂໍ້ໃດຈະຖືກເນາະ. ແລະເຮົາໄປຊອກ 5 ປີກັບ 10 ປີນີ້ ແມ່ນຖ້າຖືກຕົວໃດແລ້ວກໍຕົວນັ້ນຖືກເລີຍ. ແຕ່ວ່າດຽວນີ້ແມ່ນມຸມເທົ່າສູນແລ້ວ ກໍຄືອັນນີ້ເທົ່າສູນ ແຕ່ວ່າຢູ່ໃນຂໍ້ ຂ ກັບຂໍ້ ງ ເນາະ ຂ ກັບ ງ ນີ້ແມ່ນມັນຍັງມີປີສ່ວນສອງ ສະແດງວ່າສອງຂໍ້ນີ້ບໍ່ຖືກເນາະ ບໍ່ຖືກ. ສະນັ້ນໂອກາດຈະຖືກມີສອງຂໍ້. ດຽວນີ້ເຮົາໄປຊອກຕົວໜຶ່ງມາຕື່ມ ກໍຄືຕົວ 5 ປີ ຫຼື 10 ປີ ແມ່ນມັນຖືກຕົວໃດເນາະ. ຈາກຄ່າຂອງຄວານຖີ່ ເຮົາເອົາຄວານຖີ່ໄປຊອກເນາະ ຫຼືວ່າຖ້າອີງໃສ່ສົມຜົນໜຶ່ງນີ້ກໍຄືຕົວໂອເມການີ້ແຫຼະເນາະ ໂອເມການີ້ມັນແມ່ນເທົ່າໃດ ເຮົາໄປຊອກຕົວນີ້ເນາະ. ກ່ອນອື່ນເຮົາກໍຈະຂຽນວ່າ ຊອກໂອເມກາກໍໄດ້ເນາະ ຈາກສູດເນາະ ໂອເມກາຈະເທົ່າ 2 ປີຄູນ F ແບບນີ້ ແທນເລີຍ ເປັນ 2 ປີຄູນ F ແມ່ນຄວານຖີ່ແມ່ນ 5 ເຮີດເນາະ 5 ເຮີດກໍຄືຄູນ 5 ຕື່ມ 2 ຄູນ 5 ອອກ 10 ຈະເປັນ 10 ປີເນາະ 10 ປີ ຫົວໜ່ວຍກໍຈະເປັນຣາດຽນຕໍ່ວິນາທີ ຄວາມໄວມຸມນະ ຄວາມໄວມຸມເນາະ ອອກ 10 ປີຣາດຽນ RAD ຕໍ່ວິນາທີ ບາດນີ້ ໂອເຄ ບາດນີ້ເຮົາໄດ້ແລ້ວເນາະ ວ່າໂອເມກາເທົ່າ 10 ປີເນາະ ໂອເມກາເທົ່າ 10 ປີ ສະແດງວ່າບ່ອນຕໍ່ໜ້າຕົວ T ເດ້ ຕໍ່ໜ້າຕົວ T ເນາະ ຕໍ່ໜ້າຕົວ T ແມ່ນໂອເມກາ ກໍຄືບ່ອນນີ້ 10 ປີ ຕົວນີ້ເນາະ. ຂໍ້ ກ ແມ່ນ 5 ປີ ສະແດງວ່າອັນນີ້ຕັດໄປ ຂໍ້ທີ່ຖືກເປັນຂໍ້ ຂ ແບບນີ້ເນາະ. ສະນັ້ນເຮົາກໍຈະມາໝາຍໃສ່ວ່າຂໍ້ ຂ ແມ່ນຂໍ້ທີ່ຖືກຕ້ອງ ແລະ ອາຈານຈະມາແກ້ຕໍ່ອີກເນາະ ແກ້ຕໍ່ແທນໃສ່ສົມຜົນໜຶ່ງ ອາຈານຈະຂຽນວ່າ ເອົາເນາະ ເອົາຄ່າເຕຕ້າເທົ່າສູນ ກັບໂອເມກາເທົ່າ 10 ປີເນາະ ຣາດຽນຕໍ່ວິນາທີ. ອັນນີ້ແກ້ຕໍ່ໃຫ້ລະອຽດຊື່ໆ ແຕ່ເວລາເຮົາເສັງນີ້ແມ່ນເຮົາບໍ່ຕ້ອງແກ້ຕໍ່ອັນນີ້ແລ້ວກໍໄດ້ເນາະ. ອັນນີ້ແກ້ຕໍ່ໃຫ້ລະອຽດ ເຮົາເອົາຄ່າເນາະ ແທນໃສ່ໜຶ່ງ ກໍຄືສົມຜົນໜຶ່ງແມ່ນສົມຜົນທີ່ເຮົາໝາຍໄວ້ຢູ່ເທິງນີ້ເນາະ ທຳອິດນີ້ ສົມຜົນໜຶ່ງກໍຈະມີ A ຊີນໂອເມກາ T ເຕຕ້າເນາະ. ສະນັ້ນກໍຈະໄດ້ ກໍຂຽນວ່າ ຈະໄດ້ x ເທົ່າ A A ຄືເລກ 8 ເນາະ A ຄື 8 ຊີນ ໂອເມກາ ໂອເມກາແມ່ນ 10 ປີເນາະ ຄູນ T ບວກເຕຕາ ກໍຄືບວກສູນ ບວກສູນເຮົາບໍ່ຕ້ອງບວກແລ້ວເນາະ ບວກສູນອັນນີ້ເຮົາບໍ່ຕ້ອງບວກ ເຮົາກໍລຶກອອກເລີຍ ລຶກອອກເລີຍ ເຫຼືອ 10 ປີ T ເນາະ. ສະນັ້ນ ຊິນ 10 ປີ T ຫົວໜ່ວຍເປັນ ຫົວໜ່ວຍຂອງຕົວ it ນີ້ ຫົວໜ່ວຍຂອງຕົວ it ນີ້ເນາະ ເປັນສັງຕີ ເຮົາຊິໃສ່ວົງເລັບຄືເພິ່ນກໍໄດ້ເນາະ ເພື່ອໃຫ້ມັນຈຳແນກໄດ້ວ່າອັນນີ້ເປັນຫົວໜ່ວຍເນາະ. ສະນັ້ນຄຳຕອບສຸດທ້າຍແມ່ນເປັນຕົວນີ້ 8 ຊິນ 10 ປີ T ຄືຂໍ້ ຂ ໄຂ່ເນາະ ເປັນຂໍ້ຖືກຕ້ອງ. ໂອເຄ ສະນັ້ນຢູ່ໃນຂໍ້ 31 ຄືເຮົາຈະໄດ້ໄປຊອກສອງຕົວ ຄືເມື່ອ t ເທົ່າ 0 ເນາະ ເມື່ອ t ເທົ່າ 0 ນີ້ເຮົາຈະໄດ້ຊອກຄ່າຂອງຊິນ. ຊິນນີ້ສ່ວນຫຼາຍນີ້ຢູ່ໃນສົມຜົນຕົວນີ້ເຮົາຄວນຈະໄດ້ຈື່ແມ່ນຄ່າຂອງໄຕ້ມຸມມິຕິເນາະ ໄຕ້ມຸມມິຕິ. ບາງເທື່ອມັນບໍ່ແມ່ນຊິນຂອງສູນ ມັນເປັນຊິນ ອັນນີ້ບາງເທື່ອມັນອອກ 1.5 ຕົວຢ່າງເນາະ 0.5 ບາງເທື່ອມັນອອກ 0.5 0.5 ຄືຊິນຂອງມຸມເທົ່າໃດ 60 ແລ້ວບໍ ຊິນ 30 ບໍ ແມ່ນນັ້ນແລ້ວເດ້ເນາະ. ແລະ ເຮົາຕ້ອງໄດ້ຈື່ມຸມຕົວນີ້ມາໃສ່ ເພື່ອໃຫ້ເຮົາຈະໄດ້ຮູ້ວ່າເປັນມຸມເທົ່າໃດເນາະ. ໂອເຄ ສະນັ້ນຢູ່ໃນຂໍ້ນີ້ຍາກໜ້ອຍໜຶ່ງ ແມ່ນຈະເປັນຕົວທຳອິດທີ່ອາຈານແກ້ມຸມຕົວນີ້ເນາະ. ສ່ວນຕົວໂອເມການີ້ແກ້ອອກງ່າຍເນາະ ແທນຄ່າໃສ່ຄູນເຂົ້າກໍອອກແລ້ວ. ໂອເຄ ສະນັ້ນຢູ່ໃນຂໍ້ນີ້ກໍໝົດປະມານນີ້.